ສະບາຍດີ, ມື້ນີ້ເຮົາຈະມາສອນກ່ຽວກັບການບັນທຶກເອກະສານ ຫຼືວ່າການເຊບເອກະສານເນາະ. ເປັນການເຊບ ຫຼືວ່າບັນທຶກເອກະສານທີ່ເຮົາພິມໄວ້ແລ້ວ ເພື່ອໄວ້ໃນບັນທຶກໃນຂໍ້ມູນ ຫຼືວ່າໃນຮາດດິສໃນເຄື່ອງຄອມພິວເຕີຂອງເຮົາ ເພື່ອໃຫ້ສາມາດໃຊ້ງານໃນຄັ້ງຕໍ່ໄປເນາະ. ວິທີການກໍຄືຄລິກມາທີ່ໄຟລ໌ເນາະ ຫຼືວ່າໃນນີ້ເນາະ ໃນປຸ່ມຄຳສັ່ງລັດກໍມີເນາະ ຫຼືເຮົາຈະຄລິກໃສ່ສັນຍະລັກເນາະ ເຊບເນາະ ກໍສາມາດເຊບໄດ້ ເອກະສານໃໝ່ທີ່ເຮົາຂຽນສ້າງຂຶ້ນມາ ຫຼືວ່າ Ctrl S ໃນຄີບອດກໍໄດ້ເນາະ ນີ້ເນາະ. ໂອເຄ ເຂົ້າມາທີ່ໄຟລ໌ກັນ. ເຊບມີສອງແບບເນາະ, ເຊບຕົວນີ້ໝາຍຄວາມວ່າເຊບເອກະສານ ເຊບເອກະສານທີ່ເຮົາ ໝາຍຄວາມວ່າເຊບເອກະສານເກົ່າທີ່ເຮົາຂຽນໄວ້ເນາະ ທີ່ເຮົາພິມໄວ້. ເຊບແອສ ໝາຍຄວາມວ່າເປັນເອກະສານໃໝ່ທີ່ເຮົາສ້າງຂຶ້ນມາເພື່ອໃຫ້ຫຼາຍໆເອກະສານ. ໂອເຄ ເຊບເນາະ. ເມື່ອເຂົ້າມາທີ່ໜ້າເຊບແລ້ວ ມັນຈະໃຫ້ເລືອກຕຳແໜ່ງທີ່ເຮົາຕ້ອງການທີ່ຈະວາງເອກະສານຂອງເຮົາ, ເຊິ່ງການວາງຕຳແໜ່ງມັນອາດຈະມີຫຼາຍຮູບແບບເນາະ ແລ້ວແຕ່ກໍລະນີທີ່ເຮົາຕ້ອງການທີ່ຈະເຊບວ່າຈະໃຫ້ຢູ່ໃນຕຳແໜ່ງໃດ ເພື່ອໃຫ້ໃຊ້ງານໄວຂຶ້ນເນາະ. ໂອເຄ ເຮົາຈະມາເລືອກທີ່ບຣາວກັນ. ຫຼັງຈາກນັ້ນມັນເລືອກຕຳແໜ່ງທີ່ເຮົາຕ້ອງການທີ່ຈະເຊບເນາະ, ມີຊ່ອງ D ຊ່ອງ C ເນາະ. ແຕ່ວ່າຕອນນີ້ຂ້າພະເຈົ້າຈະປະທີ່ເດັສທັອບເນາະ ຫຼືວ່າໜ້າເດັສທັອບຂອງເຮົາ. ໂອເຄ ມາປ່ຽນຊື່ກັນເນາະ, ເຮົາສາມາດປ່ຽນຊື່ໄດ້ຕາມທີ່ເຮົາຕ້ອງການ. ໂອເຄ ຫຼັງຈາກນັ້ນກໍຄລິກທີ່ເຊບໄປ. ໂອເຄ ເຮົາລອງມາເບິ່ງເນາະ ຢູ່ໜ້າເດັສທັອບເຮົາວ່າເອກະສານຂອງເຮົາຂຶ້ນຫຼືບໍ່ເນາະ. ເອກະສານຂອງເຮົາຂຶ້ນເນາະ ຢູ່ໜ້າເດັສທັອບ. ໂອເຄ ເຮົາດັບເບິນຄລິກໄປທີ່ເອກະສານຂອງເຮົາກໍໄດ້. ນີ້ເນາະ ເອກະສານທີ່ເຮົາເຊບເມື່ອກີ້ເນາະ. ສ່ວນເຊບແອັບ ໝາຍຄວາມວ່າເປັນການເຊບເອກະສານໃໝ່ເນາະ ເພື່ອໃຫ້ໄດ້ຫຼາຍອັນ. ຕົວຢ່າງເນາະ ຂ້າພະເຈົ້າຈະເຊບເອກະສານໃໝ່ໄດ້ຫຼາຍອັນເນາະ ປະທີ່ເດັສທັອບນີ້ນະ. ແຕ່ວ່າໃນການເຊບເອກະສານນີ້ ເຮົາຈະບໍ່ໃສ່ຊື່ຊ້ຳກັນເນາະ ໃນຕຳແໜ່ງດຽວກັນ. ຖ້າວ່າຕຳແໜ່ງອື່ນ ເຮົາສາມາດໃສ່ຊື່ແບບດຽວກັນໄດ້, ແຕ່ໃນຕຳແໜ່ງດຽວກັນ ເຮົາບໍ່ສາມາດໃສ່ຊື່ຄືກັນໄດ້ເນາະ. ໂອເຄ ເຮົາຈະປະໃນເດັສທັອບເປັນເອກະສານໜຶ່ງ ຕົວຢ່າງເນາະ ມັນຈະມາເປັນເອກະສານສອງເອກະສານເນາະ. ໂອເຄ ມີສອງເອກະສານເນາະ. ແລະ ການຮຽນກ່ຽວກັບການບັນທຶກເອກະສານຂອງເຮົາກໍຈົບເທົ່ານີ້ເນາະ. ຂໍຂອບໃຈຫຼາຍ.